ກາບສະບາຍດີເດີແມ່ FC ເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ. ມື້ນີ້ກະມາພົບມາພໍ້ກັບນ້ອງທົງເນາະ ພໍ່ແມ່ພີ່ນ້ອງ. ມື້ນີ້ພໍດີໝາກຫຸ່ງກະສຸກແລ້ວເນາະ ພໍ່ແມ່ພີ່ນ້ອງເນາະ. ພໍດີມີແມ່ FC ເພິ່ນສັ່ງໄປໃຫ້ສາວຝົນເນາະ ຫຼືວ່າເອື້ອຍຝົນເພິ່ນເນາະ ຢູ່ບ້ານໂພນຊິມ ພໍ່ແມ່ພີ່ນ້ອງເອີຍ. ພໍດີເພິ່ນກະສັ່ງເອົາກະຕ່ານຳແມ່ນ້ອງໂຊກພ້ອມເນາະ ສອງອັນ ສາມອັນ ແຕ່ວ່າອັນໜຶ່ງນະ ເພິ່ນເອົາໃຫ້ນ້ອງທົງອັນໜຶ່ງເນາະ ພໍ່ແມ່ພີ່ນ້ອງ. ແລ້ວກະເພິ່ນກະເອົາໄປໃຫ້ສາວຝົນລາວສອງອັນ. ທາງນ້ອງທົງກະເອົາໝາກຫຸ່ງໄປໃຫ້ເພິ່ນພ້ອມ ພໍດີທາງເພິ່ນສັ່ງເອົາໝາກຫຸ່ງ ແລ້ວກະໝາກມີ້ເນາະ. ແຕ່ວ່າໝາກມີ້ນະ ມັນຍັງບໍ່ໃຫຍ່ເນາະ ຕາມັນຍັງບໍ່ອັນນັ້ນຊ້ຳເນາະ. ໂອ້ ຕອນນີ້ກະທາງນ້ອງສາວເພິ່ນເອົາຜັກໄປໃຫ້ທາງເອື້ອຍຝົນເພິ່ນພ້ອມ. ພໍດີມັນອັນນັ້ນແຫຼະເນາະ ສະບາຍດີເດີ ມັນໃຫຍ່ແລ້ວ ພໍ່ແມ່ພີ່ນ້ອງເອີຍ. ນ້ອງສາວເພິ່ນຊິເອົາໄປ ຊິເຮັດອັນນັ້ນ ປູກໃໝ່ເນາະ ໄກ່ ໄກ່ເຂົ້າສັບແລ້ວນີ້ກໍໄດ້. ເອົາບໍ່ ມັນບໍ່ເອົາ ຫຼີກອອກເນາະ ຕົວໃບມັນສັບກໍ ແບບເຮົາຊິລົກອອກເບິດ ອັນນີ້ເຮົາຊິລືມ ປູກໃໝ່. ນ້ອງສາວເພິ່ນຊິປູກໃໝ່ບາດນີ້ ປະໄວ້ກະໄກ່ເຂົ້າສັບ ມັນກໍບໍ່ຢາກຄ່ອຍງາມປານໃດ ກໍບໍ່ເປັນຫຍັງ. ໄກ່ເພິ່ນເຂົ້າໄດ້ ພໍ່ແມ່ພີ່ນ້ອງເອີຍ. ທຳມະຊາດຕົກແຕ່ງ ຕາມມາໜ້ອຍເຮົາ. ແມ່ນ. ຄັນປະໄວ້ກະຢ້ານປາຫົວໃຫຍ່ຄັກ ຫົວໜຶ່ງໄອ້ໂທ. ມື້ນີ້ນ້ອງສາວເພິ່ນຢາກເຮັດນານຜັກເນາະ ພໍ່ແມ່ພີ່ນ້ອງ ກໍເລີຍບໍ່ໄດ້ໄປຕັດຟືນມື້ນີ້ ແລ້ວກະລົດເພິ່ນກໍຍັງບໍ່ວ່າງແດ່ເນາະ ວ່າຊິໄປແກ່ຟືນກໍໄດ້ ບໍ່ມີລົດໄຖແກ່ມື້ນີ້ກໍໄດ້. ວ້າ ນີ້ເລີຍ ລົດໄຖເພິ່ນກໍທັງຫຼາຍຄູ່ຫຼາຍຄົນເພິ່ນເນາະ ໄປແກ່ ທາງນ້ອງທົງກໍເລີຍບໍ່ໄດ້ແກ່ຟືນ. ຫົວໃຫຍ່ເດ້ ເລືອກເອົາຫົວນ້ອຍກໍເອົາ ປົນກັນເລີຍ ເພາະວ່າມັນໃຫຍ່ເດ້ ຫົວນ້ອຍຫົວໃຫຍ່ປົນກັນ. ຟືນນ້ອງທົງກໍຢູ່ປ່າພຸ້ນ ພໍ່ແມ່ພີ່ນ້ອງ ກໍຍັງບໍ່ໄດ້ແກ່ເນາະ. ເຮົາຊິເລີ່ມປູກຜັກໃໝ່ ເຮົາກໍຊິເອົາໄປໃຫ້ເພິ່ນຜັກກ່ອນນະເນາະ. ຊ່ວງນີ້ວ່າງກໍເລີຍຊິພານ້ອງສາວເພິ່ນອັນນ່າ ປູກຜັກບາດນີ້. ງາມແລ້ວ. ຖ້າມີລົດໄຖເປັນຂອງຕົວເອງກໍສຳບາຍໄປຢ່າງໜຶ່ງເນາະ ພໍ່ແມ່ພີ່ນ້ອງເນາະ. ມັນຈັ່ງບໍ່ລໍເພິ່ນຫັ້ນນະ ບໍ່ລໍເພິ່ນຕັດອີ່ຫຍັງຮຽບຮ້ອຍ ບໍ່ລໍໃຫ້ເພິ່ນແບບແກ່. ໄອ້ໂທງໃຫຍ່ບໍ່? ບໍ່ລໍເອົາລົດເພິ່ນແກ່ນະ ເວົ້າງ່າຍໆເນາະ ເອົາລົດຕົວເອງແລ້ວກໍສະບາຍ. ນີ້ເລີຍ. ພໍ່ເຖົ້າເພິ່ນກໍດົນໆເທື່ອມາເທື່ອໜຶ່ງເນາະ ບັດເພິ່ນເມືອກໍບໍ່ໄດ້ແກ່ແລ້ວບັດນີ້. ວ້າວ ໃຫຍ່ຈັງ. ຊິເອົາໄປເບິດນັ້ນເລີຍບໍ່ນ້ອງສາ? ໂດຍ ເລີຍ. ສາວຝົນລາວຊິກິນເບິດບໍ່? ເພິ່ນຢູ່ຈັກຄົນ? ໜ້າຈະຢູ່ກັບຜົວ ນີ້ກໍບໍ່ຮູ້ຄືກັນ. ພໍກໍໄດ້ປະ ແມ່ນສ່ຳນີ້ກໍໄດ້ເນາະ. ວ້າ ອັນນີ້ໃຫຍ່ເລີຍ. ຜັກນີ້ເພິ່ນຫາກໍບໍ່ໄດ້ສັ່ງເນາະ ແຕ່ເອົາໄປ ລາວກໍຢູ່ເປັນຄອບຄົວແຫຼະ ສາວຝົນກໍໄດ້. ປະ ຜັກເພິ່ນບໍ່ໄດ້ສັ່ງ ແຕ່ຫາກເອົາໄປໃຫ້ເພິ່ນ. ງາມປະ. ຜັກເຫັນມັນງາມເນາະ ແຕ່ວ່າເພິ່ນກໍບໍ່ໄດ້ສັ່ງເນາະຜັກນີ້ ແຕ່ວ່າຢາກເອົາໄປໃຫ້ເນາະ. ພໍດີໃຫ້ນ້ອງສາວເພິ່ນ ດຽວຈັກໜ້ອຍກໍໃຫ້ນ້ອງສາວເພິ່ນຕັດເມືອໃຫ້ແມ່ນຳເນາະ ເພາະວ່າມັນກໍຫຼາຍຢູ່ເນາະ ຜັກກໍໄດ້. ດຽວຊິພາກັນໄປແລ້ວນີ້ກໍໄດ້. ຜັກງາມແທ້. ບໍ່ຮູ້ວ່າທາງເອື້ອຍຝົນລາວຊິຢູ່ຫຼືບໍ່ເນາະ ຖ້າວ່າເພິ່ນບໍ່ຢູ່ກໍແມ່ FC ເພິ່ນບອກວ່າໃຫ້ໄປປະໄວ້ຢູ່ໃນເຮືອນຫັ້ນ. ພໍດີແຫຼະ ນ້ອງສາວເພິ່ນກະຢາກໄປເຫັນບ້ານໂພນຊິມເນາະ ພິ່ນວ່າບ້ານໂພນຊິມເພິ່ນບໍ່ເຄີຍໄປ ພໍ່ແມ່ພີ່ນ້ອງ ເພິ່ນເລີຍຢາກໄປ. ເພິ່ນຊວນນ້ອງທົງໄປຢູ່ ແຕ່ວ່າບໍ່ຮູ້ວ່າຊິໄປເຮັດຫຍັງ ກໍເລີຍບໍ່ໄດ້ໄປ. ມາຫຸງໃສ່ນີ້ໄດ້ບໍ່? ໃສ່ຖົງແລ້ວກໍເອົາໃສ່ຫັ້ນ ກະຕ່າເນາະ. ແມ່ນ. ລັອກເຮືອນນີ້ຍັງໄວ້ຮຽບຮ້ອຍແລ້ວເນາະ ກໍຊິພາກັນໄປບາດນີ້. ນີ້ເລີຍ ເອົາລົງກະຕ່າເລີຍເນາະ. ແມ່ນ ເອົາລົງກະຕ່າເລີຍ. ໝາກໜຶ່ງກໍຢາກດິບໆເນາະ ໝາກໜຶ່ງກໍສຸກຄັກແລ້ວ. ເພາະໝາກໃຫຍ່ກໍມີເທົ່ານີ້ແຫຼະເນາະ ໝາກໃຫຍ່ໂຕໜຶ່ງກໍອາດຈະບໍ່ສຸກປານໃດ ກໍອາດຈະເປັນໄດ້ເນາະ ເພາະວ່າມັນບໍ່ເຫຼືອງເນາະ ຫຼືວ່າມັນດິບບໍ່ ຫຼືວ່າຈັ່ງໃດເນາະ. ຕອນນີ້ກະຊິພາກັນໄປແລ້ວບັດນີ້ເນາະ ພໍດີເອົາຜັກເອົາອັນນີ້ໃຫ້ສາວຝົນພ້ອມ. ນີ້ເຄື່ອງຊິໄປກັບອ້າຍທົງ ຂຶ້ນລົດຈັກໄປເນາະອ້າຍທົງເນາະ. ໄປເລີຍ ຊິພາກັນໄປບ້ານໂພນສິມ. ທາງນ້ອງສາກະເຄີຍໄປເທື່ອແລກ ໄປເທື່ອດຽວນີ້ແຫຼະ. ຊິໄປເບິ່ງວ່າມັນເປັນຈັ່ງໃດບ້ານໂພນສິມ. ຕອນນີ້ກຳລັງເດີນທາງໄປບ້ານໂພນສິມ ໄປສົ່ງເຄື່ອງໃຫ້ທາງໃຜ? ນີ້ເອື້ອຍຝົນ. ລົດນີ້ກໍບໍ່ຄ່ອຍດີປານໃດ ສຽງແບບ ສຽງຫຍັງມາເລີຍເນາະ. ກໍບໍ່ຮູ້ຄືກັນແຫຼະ. ລົດບໍ່ດີ ສຽງຄອກໆແຄກໆ. ຕອນນີ້ກະຮອດບ້ານທາດແລ້ວ. ໄກເຕີບເດ້ນ້ອງສາ. ຕອນກຳລັງເດີນທາງໄປເນາະ. ໂອ້ ຢູ່ນີ້ກໍວ່ານ້ຳອັ່ງເນາະ. ເປັນທົ່ງນາເນາະ. ທາງສາເພິ່ນບໍ່ເຄີຍເຫັນ ພໍ່ແມ່ພີ່ນ້ອງເອີຍ ບ້ານໂພນສິມ. ດຽວຊິພາເພິ່ນໄປເນາະ. ທາງນ້ອງສາກະໄປຄັ້ງແລກ ເປັນມື້ແລກເລີຍ ບໍ່ຮູ້ວ່າມັນເປັນຈັ່ງໃດບ້ານໂພນສິມ. ສ່ວນອ້າຍທົງມາຫຼາຍເທື່ອແລ້ວ ແຕ່ອ້າຍທົງເພິ່ນບໍ່ໄດ້ພາມາ ມື້ນີ້ໄດ້ມາແລ້ວ. ເປັນທາງຍາງເນາະ. ມີແຕ່ທົ່ງນາ. ຕົ້ນຫຍັງອ້າຍທົງ ຄືລຽນຫຼາຍແທ້ຢູ່ພຸ້ນພຸ້ນ? ຕົ້ນຢາງ. ບໍ່ ຄືຕົ້ນນ້ອຍແທ້ຕົ້ນຢາງ. ເອົ້າ ມັນຍັງບໍ່ໃຫຍ່. ໂດຍ ໃບມັນກໍຢາກເຫຼືອງໆແຫຼະຕົ້ນຢາງກະ. ຢາງບໍ່ນີ້ຫະ. ທາງໄປ ໄປຕອນສວຍໆເລີຍເນາະ. ຕອນນີ້ເຈີສາວຝົນແລ້ວເນາະ ລາວອອກໄປນອກເນາະ. ລົດທາງໜ້າ ຢຸດກ່ອນ. ວ່າຈະໄປສົ່ງຮອດເຮືອນເນາະ ແຕ່ວ່າເຫັນຢູ່ນຳທາງ. ເອົ້າ ສະບາຍດີ. ອັນນີ້ຜັກ ອັນນີ້ເອົາ ນ້ອງສາເພິ່ນຍັງເອົາມາໃຫ້ອັນນີ້. ປູກເອງບໍ່ອັນນີ້? ແມ່ນ. ໂອ້ ຂອບໃຈຫຼາຍໆ. ອັນນີ້ກະຕ່າສອງໜ່ວຍ ກະຕ່າສອງໜ່ວຍ ເພິ່ນ ລວມອັນນັ້ນເບິດ ຝາກເອົາມາໃຫ້ ເພິ່ນໃຫ້ທາງນ້ອງສາໜ່ວຍໜຶ່ງ ໃຫ້ທາງນີ້ສອງໜ່ວຍ. ໂດຍ ຂອບໃຈຫຼາຍໆ. ເກືອບບໍ່ເຈີກັນເນາະ ບໍ່ກັບ ແມ່ນ ຢູ່ອັນຕອນບ່າຍ 2. ຕອນແລກເພິ່ນກໍວ່າບໍ່ເຫັນ ບໍ່ເຫັນເຈົ້ານະ ໃຫ້ອັນ ໃຫ້ໄປໄວ້ໃນເຮືອນວ່າ. ບອກເພິ່ນຢູ່ປະຕູບໍ່ໄດ້ລັອກນະ. ເບິ່ງຄັກ ເພິ່ນ ຖືວ່າເອົາໃຫ້ຢູ່ໃນແຄມທາງແລ້ວບັດນີ້. ນ້ອງສາເພິ່ນກໍບໍ່ເຫັນແລ້ວບັດນີ້ ບ້ານໂພນສິມແບບໃດບັດນີ້. ເສັດ ເພິ່ນກໍຢາກເຫັນ ເພິ່ນ ໂອ້ ພາໄປເລາະແລ້ວ ແມ່ນ້ອງມວຍຍັງກໍຢູ່ ບໍ່. ແມ່ນ ໄປ ດຽວພາເພິ່ນໄປເລາະຈັກໜ່ອຍກໍໄດ້. ໂດຍ ຂອບໃຈຫຼາຍໆເດີ. ໂດຍ ໂດຍ ໂດຍ. ຕອນນີ້ກໍຖືວ່າເອົາເຄື່ອງໃຫ້ທາງເອື້ອຍຝົນເພິ່ນແລ້ວເນາະ. ພໍດີຊິພານ້ອງສາເພິ່ນໄປເບິ່ງບ້ານໂພນສິມຈັກໜ່ອຍ ພໍ່ແມ່ພີ່ນ້ອງ. ນ້ອງສາເພິ່ນບໍ່ເຄີຍເຫັນ. ດຽວຊິເຂົ້າໄປໝ່ອງອັນທີ່ນ້ອງທົງເຄີຍໄປເນາະ ພໍ່ແມ່ພີ່ນ້ອງເນາະ. ໂດຍ. ໝ່ອງທີ່ເພິ່ນ ເພິ່ນເຮັດຫຍັງ? ສ້າງເຮືອນຢູ່ນີ້. ຮະ? ສ້າງເຮືອນໃຜ? ຊິສ້າງເຮືອນໃຜກະ ຂ້ອຍກະບໍ່ໄດ້ໄປດົນແຫຼະ ກະເລີຍຢາກໄປເບິ່ງວ່າເພິ່ນເຮັດໄປຮອດໃສແລ້ວ ແລ້ວເບິດແລ້ວບໍ່ ຫຼືວ່າຈັ່ງໃດເນາະ. ໜ້າຈະແລ້ວເບິດແລ້ວເນາະ ແຕ່ວ່າທາງນ້ອງທົງກະບໍ່ໄດ້ໄປຫຼາຍປີເຕີບແລ້ວມັ້ງ ໜ້າຈະປີໜຶ່ງ. ເປັນເຂົາປູກໝາກກະໂພດໃນທົ່ງນາເລີຍເນາະນີ້. ໂອ້ ເຂົ້າໂພດຫຼືສາລີ ນະ ຫຼືວ່າສາລີບໍ່? ເປັນແບບນີ້ເລີຍ. ເປັນແນວໃດ? ບ້ານໂພນສິມມັນມີປ້າຍຢູ່ເນາະ. ມ່ວນ ເປັນທົ່ງໄຮ່ທົ່ງນາແບບທຳມະຊາດເລີຍ. ມີທົ່ງໄຮ່ທົ່ງນາ. ຄືທາງເມືອບ້ານຂ້ອຍເລີຍ ເປັນແບບນີ້ແຫຼະ. ເນາະ. ໂດຍ. ມີໄຮ່ນາແບບນີ້ບໍ່? ແມ່ນ ມີໄຮ່ນາສຸດທາງເລີຍ. ເຄີຍໄປຢູ່ ແຕ່ວ່າບໍ່ຄ່ອຍສັງເກດປານໃດ. ໄປເບິ່ງຄັ້ງແລກເລີຍ ບ້ານໂພນສິມ. ແບບເປັນທົ່ງໄຮ່ທົ່ງນາເບິດເນາະແຖວນີ້. ແນມໄປກໍເຫັນນ້ຳ ຫຼືວ່າເປັນບຶງຫວ້າບໍ່ ທົ່ງທາງນະ? ແມ່ນນະ ມັນບໍ່ແມ່ນບຶງຫວ້າ. ອໍ ອັນນີ້ກໍບໍ່ຮູ້ຄືກັນ ໜ້າຈະບໍ່ແມ່ນດອກ. ແນມໄປເຫັນແຕ່ນ້ຳ ໄປ. ມັນຈະຄ້າຍໆຄືບຶງຫວ້າ ແຕ່ມັນບໍ່ແມ່ນບຶງຫວ້າ. ໂດຍ. ທົ່ງໄຮ່ທົ່ງນາເຕັມເບິດເນາະແຖວນີ້ຫັ້ນ. ນ້ຳຫ້ວຍຢາກຄ້າຍຄືກັບອັນຫ້ວຍແຖວບຶງຫວ້າຫັ້ນແຫຼະ. ໂດຍ. ແຕ່ມັນບໍ່ແມ່ນບຶງຫວ້າ ແຖວນີ້ໂພນສິມ. ທາງນີ້ລະໄປອັນໜອງເຕົ່າບໍ່? ທາງນີ້ບໍ່? ແມ່ນ ທາງນີ້ລະທາງໜອງເຕົ່າ. ແບບເປັນທົ່ງໄຮ່ທົ່ງນາ. ຢູ່ແຖວນີ້ເພິ່ນບໍ່ໄດ້ເຮັດນາແຊງເນາະ. ເພິ່ນເຮັດແຕ່ນາປີບໍ່? ແມ່ນ ແຕ່ວ່າບ້ານໜອງສານີ້ເຮັດນາປີນາແຊງບໍ່ ໜອງສາ? ໂດຍ ເຮັດທຸກປີນະ ນານະ ທັງນາແຊງນາປີ. ໂອເຄ ຕອນນີ້ກະພານ້ອງສາເພິ່ນມາແວ່ກິນຮອດດອກເນາະ ພໍ່ແມ່ພີ່ນ້ອງ. ລາຄາກະບໍ່ແພງປານໃດເນາະ ແບບເພິ່ນຂາຍໃຫ້ນັກຮຽນ. ຕອນນີ້ກໍຍັງບໍ່ໄດ້ໄປຮອດທາງເຮືອນສາວຝົນເພິ່ນເນາະ ພໍດີເອົາເຄື່ອງໃຫ້ສາວຝົນເພິ່ນໃນທາງເນາະ ແຕ່ທາງສາວຝົນລາວບໍ່ໄດ້ຝາກມາໃຫ້ນ້ອງທົງເອົາມາຮອດເຮືອນເນາະ ລາວຮັບເອົາຢູ່ໃນທາງ ແລ້ວກະລາວກໍໄປໃນເມືອງບັດນີ້. ທາງນ້ອງທົງກໍເລີຍພານ້ອງສາເພິ່ນໄປໃຫ້ເຫັນເຮືອນສາວຝົນເນາະ ເພິ່ນຈັ່ງເຫັນບ້ານໂພນສິມເພິ່ນວ່າ. ແຕ່ອັນນີ້ກໍເປັນບ້ານໂພນສິມນີ້ ແຕ່ວ່າເພິ່ນຢາກໄປເບິ່ງໝ່ອງທີ່ສາວຝົນເພິ່ນຢູ່ເນາະ ກໍຫຼາຍຄູ່ຫຼາຍຄົນເນາະ ຢູ່ຫັ້ນກໍໄດ້ ແຕ່ວ່າທາງນ້ອງທົງກໍບໍ່ໄດ້ຢູ່ ບໍ່ໄດ້ໄປດົນແລ້ວເນາະ ພໍ່ແມ່ພີ່ນ້ອງ ບໍ່ໄດ້ໄປທາງເຮືອນສາວຝົນກໍດົນແລ້ວ. ໜ້າຈະເກືອບປີໄດ້ເນາະ ທາງນ້ອງທົງບໍ່ໄດ້ໄປທາງເຮືອນສາວຝົນເພິ່ນ. ດຽວຊິພາກັນໄປແລ້ວເນາະບາດນີ້. ໄປ ບາດນີ້ມໍ່ໆແລ້ວເນາະ ນ້ອງສາວເພິ່ນຢາກໄປເຫັນ ພໍ່ແມ່ພີ່ນ້ອງ. ທາງນ້ອງທົງກໍບໍ່ໄດ້ເຂົ້າມາດົນແລ້ວ ຈັກຈັ່ງໃດແລ້ວເນາະ. ອໍ ເປັນໝູ່ບ້ານເນາະ ເປັນຊອຍ ເປັນຊອຍເນາະ. ຖືວ່າທາງນ້ອງທົງກໍບໍ່ໄດ້ມາດົນ ກໍຖືວ່າປ່ຽນແປງໄປຫຼາຍເຕີບເນາະແຖວນີ້. ໂອ້ ນີ້ເລີຍ ຂຶ້ນລົດໄປກັບອ້າຍທົງສອງຄົນ ຂຶ້ນລົດຈັກ. ໂອ້ ເພິ່ນປູກຜັກນະເນາະ. ປ້າ ເພິ່ນປູກຜັກຫັ້ນນະ ງາມແທ້ ໂອ້ ດິນງາມອັນນີ້ ເພິ່ນປູກຜັກງາມ ໃສ່ຂີ້ງົວນຳ ຂີ້ງົວຂີ້ຄວາຍ ໂອ້. ຕອນນີ້ກະຊິຮອດແລ້ວບໍ່ ຫຼືບໍ່ ຍັງບໍ່ຮອດ? ຮອດແລ້ວ ຮອດແລ້ວ ຕອນນີ້ເຂົ້າມາໃນໝູ່ບ້ານ. ຄຸ້ມຫຼາຍ. ສີງາມ. ຕອນນີ້ກະມາຮອດທາງເຮືອນເອື້ອຍຝົນເນາະ ພານ້ອງສາເພິ່ນມາເບິ່ງຊື່ໆ ພໍ່ແມ່ພີ່ນ້ອງເອີຍ ເພິ່ນບໍ່ເຫັນເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ກະແຖວນີ້ກະ FC ເພິ່ນຊ່ອຍເບິດ ໂຕນີ້ກະແມ່ນບໍ່ວະ? ໜ້າຈະແມ່ນແຫຼະ ໂຕນີ້ກະເນາະ ຄືວ່າທາງນ້ອງທົງກະຈຳໄດ້ຢູ່ເນາະ ເພາະວ່າທາງນ້ອງທົງກະດົນເຕີບເລີຍ ທີ່ທາງນ້ອງທົງມາກະໄດ້ເກືອບປີແລ້ວເນາະ ພໍ່ແມ່ພີ່ນ້ອງ. ຜູ້ທາງນັ້ນກະເຮືອນທາງເອື້ອຍຝົນເພິ່ນບໍ? ໜ້າຈະແມ່ນເນາະ. ໂອເຄເນາະ ທາງນ້ອງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳແມ່ FC ເບິດສູ່ຜູ້ສູ່ຄົນເນາະ. ກໍຝາກຂອບຄຸນຂອບຄຸນທາງແມ່ FC ເພິ່ນເດີ ທີ່ຕິດຕາມນ້ອງທົງເນາະ ພໍ່ແມ່ພີ່ນ້ອງ ທີ່ເບິ່ງຄລິບ ແລ້ວກະກົດໄລກົດແຊໃຫ້ນ້ອງທົງເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກະຂໍຂອບຄຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງ. ຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເນາະ. ທາງນ້ອງທົງກໍຊິຂໍລາໄປກ່ອນເນາະ ພໍ່ແມ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະບາຍດີ.